ສະບາຍດີທຸກຄົນ, ມື້ນີ້ບຸນມີຈະມາພາທຳງານ DIY ເນາະ, ເປັນງານວ່າງເນາະ ທີ່ເຮົາຈະມາທຳງານໃນມື້ນີ້ ກໍຄືເຮົາຈະມາທຳການປ່ຽນແໜບເນາະ, ກໍຄືແອດມິນບຸນມີເນາະ ໄດ້ທຳການປ່ຽນແໜບໄປແລ້ວເນາະ ຄືຂ້າງໜຶ່ງເນາະ ປ່ຽນໄປຮຽບຮ້ອຍເນາະ. ນີ້ຍັງອີກຂ້າງໜຶ່ງເນາະ, ຂ້າງນີ້ມັນບາງເນາະ ມັນຈະໃກ້ຈະພໍປ່ຽນແລ້ວເນາະ, ຂ້າງນີ້ມັນເລີ່ມບາງ ແຕ່ຍັງໃຊ້ງານໄດ້ຢູ່ເນາະ, ແຕ່ຂ້າງນີ້ມັນຂາດເນາະ ມັນກໍເລີຍປ່ຽນເນາະ. ມັນຂາດເນາະ ຖ້າເຮົາປ່ຽນແໜບໃໝ່ມັນຈະດີກວ່າເນາະ, ທາງຈອດກໍໄດ້ຢູ່ເນາະ. ມັນຂາດແບບນີ້ ທີ່ມັນຂາດ ອັນໜ້າມັນເນາະ ມັນກໍຈະມີຕົວນີ້ຍຶດເນາະ ນີ້ເນາະ, ແຕ່ຕົວເນາະ ຖ້າຕົວເກົ່າມັນເນາະ ມັນຈະບໍ່ມີແບບຂໍ້ແບບນີ້ອອກມາເນາະ, ເກາະມັນເນາະ ເກົ່າມັນເປັນອັນນີ້ເນາະ ຕົວມັນຂາດເນາະ ຕົວມັນຂາດອອກມາເນາະ ຕິດໄປຢູ່ແບບນີ້ເນາະ ຢູ່ແບບນີ້ເລີຍ. ເນາະ ແບບນີ້ເນາະ ແລ້ວເຮົາສາມາດຈອດໄດ້ຢູ່ເນາະ ຈອດໄດ້, ແຕ່ວ່າການຈອດນີ້ ຖ້າເຮົາຈອດທົ່ວໄປເນາະ ມັນກໍຈະຫຼຸດຄືເກົ່າເນາະ, ມັນກໍຈະມີຮອຍຈອດ ເຂົາຈອດມາແລ້ວນີ້ເນາະ ແຕ່ບໍ່ຢູ່ເນາະ ບໍ່ຢູ່ ເພາະວ່າຈອດດ້ວຍທູບທົ່ວໄປມັນຈະບໍ່ຢູ່ເນາະ, ທູບຈອດທົ່ວໄປເນາະ ທູບລະຫັດ J ຫຼືລະຫັດຫຍັງເນາະ ລະຫັດທີ່ເຂົາຈອດທົ່ວໄປເນາະ ມັນຕ້ອງຈອດດ້ວຍລະຫັດ E ເນາະ. ຖ້າເຮົາຈອດນະ ຕ້ອງສັ່ງທູບຈອດມາພິເສດເນາະ ມັນເປັນຕົວນີ້ເນາະ ຈອດໄດ້ເນາະ, ຄັນເຮົາຈອດ ອັນນີ້ຈອດສະຖຽນເລີຍເນາະ ຈອດສະຖຽນເລີຍ. ແຕ່ເຖິງເຮົາຈະຈອດໄດ້ ມັນກະເກົ່າຫຼາຍເນາະ ມັນຈ່ອຍອັນນີ້ເນາະ ນີ້ເນາະ ຮອຍກັດຕົວນີ້ມັນຈະຈ່ອຍ ຄ່ອນຂ້າງຈ່ອຍກັບບ່ອນນີ້ເນາະ. ດຽວມັນກໍຈະມາຂາດບ່ອນນີ້ ແລ້ວມັນຈະອ່ອນເນາະ ບ່ອນນີ້ອີກເນາະ, ມັນກໍໃຊ້ງານຫຼາຍແລ້ວເນາະ ມັນຜ່ານການໃຊ້ງານມາຫຼາຍເນາະ. ຈອດກໍໄດ້ຢູ່ນີ້ເນາະ ຈອດໃຊ້ທູບລຸ້ນນີ້ຈອດເນາະ ສັ່ງມາພິເສດເນາະ ເປັນທູບຈອດສະແຕນເລດເນາະ ເປັນທູບອາກສະແຕນເລດເນາະ ມັນຈະອາກໄດ້ດີ ຕິດດີເນາະ. ຄັນທູບທົ່ວໄປມັນຈະບໍ່ຄ່ອຍຕິດເນາະ ເວລາຂີ່ໄປຕົກຂຸມມັນຈະຫຼຸດເນາະ ເພາະມັນບໍ່ຕິດກັນເນາະ ມັນບໍ່ເຊື່ອມເປັນເນື້ອດຽວກັນເນາະ. ຖ້າທູບຕົວນີ້ຈະເຊື່ອມໄດ້ດີເລີຍເນາະ ຈະເປັນລະຫັດ E ເນາະ E39 ເນາະ E309L ເນາະ E309L ເນາະ ມັນຈະເປັນແບບນີ້ລະຫັດມັນເນາະ. ຫຼືວ່າຄັນເປັນລະຫັດຈີນແມ່ນເນາະ ມັນມາດຕະຖານສາກົນກັບມາດຕະຖານຈີນຕ່າງກັນເນາະ, ມາດຕະຖານຈີນແມ່ນ ນີ້ເນາະ CHS062 ເນາະ CHS062 ເນາະ. ຕົວນີ້ເປັນລວດເຊື່ອມສະແຕນເລດເນາະ ເປັນເຫຼັກສະແຕນເລດ ເຫຼັກທີ່ມີເນື້ອແຂງເນາະ ແລ້ວກະເຊື່ອມເຫຼັກສະແຕນເລດເນາະ. ມັນຈະເຮັດໜ້າທີ່ກໍຄືວ່າມັນສາມາດທົນແຮງດຶງເນາະ ແຮງດຶງເນາະ ໄດ້ດີເນາະ ຕົວນີ້ເນາະ ວ່າຕົວນີ້ເນາະ ສາມາດ ທີ່ເຂົາໄປເຊື່ອມ ເຂົາຈະໄປເຊື່ອມພວກສະພານເນາະ ສ່ວນໃຫຍ່ເຂົາຈະໄປເຊື່ອມພວກສະພານຂົວເນາະ ໂຄງທັສເນາະ. ມັນຈະບໍ່ແມ່ນໂຕເຊື່ອມທົ່ວໄປເນາະ ເຊື່ອມທົ່ວໄປມັນຈະເຊື່ອມບໍ່ໄດ້ເນາະ ເຊື່ອມໄດ້ແຕ່ມັນກໍໄປຕົກຂຸມມັນກໍຈະຫຼຸດເນາະ. ຕົວນີ້ມັນຈະບໍ່ຫຼຸດເລີຍເນາະ ຄັນເຊື່ອມດ້ວຍຕົວນີ້ເນາະ ກໍເຊື່ອມໄດ້ເນາະ. ແຕ່ວ່າໃນວິດີໂອນີ້ຈະບໍ່ໄດ້ພາມາເຊື່ອມເນາະ ວິດີໂອໜ້າຈະພາມາເຊື່ອມເນາະ. ແຕ່ວິດີໂອນີ້ຂ້າພະເຈົ້າຈະມາທຳການປ່ຽນເລີຍເນາະ. ບັດເຮົາຈະປ່ຽນນີ້ ມັນກໍປ່ຽນໄດ້ເນາະ ໄດ້ ເຮົາຈະເບິ່ງລັກສະນະມັນເນາະ ກໍຄືວ່າຕອນທີ່ມັນຫຼຸດເນາະ ຕອນທີ່ແໜບເຮົາຂາດເນາະ ແຕ່ມັນເຮັດໃຫ້ອັນນີ້ມັນຕ່ຳຂຶ້ນໄປ ແລ້ວມັນດາດຕົວນີ້ເນາະ ຢາງ ເຮັດໃຫ້ຢາງເຮົາເສຍເນາະ ຢາງເຮົາກໍເສຍຫາຍເລີຍເນາະ. ນີ້ດາດກັບຂອບນີ້ເນາະ ຢາງເຮົາກໍເລີຍເປັນຂອງເສຍຫາຍເນາະ. ຕົວນີ້ກໍຈະເຮືອນລົດກໍຈະບຸ້ມຂຶ້ນເນາະ ບຸ້ມຂຶ້ນໄປເລີຍເນາະ ແບບນີ້ເນາະ. ນີ້ມັນຂໍ້ເສຍຂອງມັນເນາະ ມັນຈະບໍ່ຫຼຸດອອກ ແຕ່ມັນຈະຕ່ຳຂຶ້ນເນາະ. ຖ້າມັນຂາດ ມັນຈະ ຕົວນີ້ຂາດນີ້ເນາະ ຂາດແລ້ວມັນຈະພັບຂຶ້ນມາເນາະ ຂາດແລ້ວມັນຈະພັບຂຶ້ນໄປເນາະ ອາຄານນີ້ເນາະ ມັນເຮັດໃຫ້ຕ່ຳດາດຕົວນີ້ເນາະ ເຮົາເສຍເນາະ. ແໜບປົກກະຕິສ່ຳນີ້ເນາະ ຖ້າເຮົາເສີມມັນກໍຈະຮັບນ້ຳໜັກໄປຫຼາຍຂຶ້ນເນາະ. ຕົວທີ່ເຮົາສັ່ງມາກໍເປັນແໜບມາດຕະຖານເນາະ ຍັງບໍ່ໄດ້ມີການປັບແຕ່ງເນາະ ແຕ່ມັນກໍມີລຸ້ນໜາກວ່ານີ້ກໍມີເນາະ ລຸ້ນມັນຈະມີວ່າ 10 ມິນເນາະ ການຊື້ແໜບມັນກໍຈະມີ 8 ມິນ 10 ມິນເນາະ 12 ມິນ ແລ້ວແຕ່ເຮົາຈະເລືອກເລີຍເນາະ. ແຜ່ນ ມັນຈະເວົ້າກ່ຽວກັບແຜ່ນໂຕເທິງນີ້ເນາະ. ທີນີ້ເຮົາຈະມາທຳການເສີມແໜບເນາະ ແລ້ວເຮົາຈະໄປປ່ຽນແໜບເນາະ ເສີມແໜບແລ້ວເຮົາຈະເອົາເຂົ້າປ່ຽນຢູ່ພາກນີ້ ພາກນັ້ນເຮົາຈະປ່ຽນແລ້ວເນາະ ປ່ຽນພາກນີ້ເນາະ. ກະແຈທີ່ເຮົາຕຽມມາໃຊ້ງານກໍຄືກະແຈບລັອກເນາະ ເປັນຊຸດແບບນີ້ເນາະ ຫຼືຈະມີແຕ່ດ້າມອັນກໍໄດ້ເນາະ. ເຮົາຊິໄປຫານັອດໂຕທີ່ສະດືມັນເນາະ ສະດືມັນເນາະ. ອັນນີ້ກໍຈະເປັນຄີມລັອກທີ່ເຮົາຈະໄປຈັບເນາະ. ເຮົາຈະມາເລີ່ມວຽກເລີຍເນາະ. ພີ່ນ້ອງ ເຮົາກໍມາເລີ່ມທຳງານເລີຍເນາະພີ່ນ້ອງເນາະ. ເຮົາຈະປັບພາບໄປໄວໆເລີຍພີ່ນ້ອງເນາະ ເພາະວ່າເພື່ອຄວາມປະຢັດເວລາເນາະ ເພາະວ່າການເຮັດວຽກຂອງເຮົາມັນສອງມື້ເນາະ ສອງມື້ສາມມື້ເນາະ ເຮົາເຮັດວຽກແຕ່ເວລາ ຊ່ວງແລງເນາະ ໄປຫາຕອນເດິກເນາະ ເຮົາບໍ່ໄດ້ເຮັດເບິດມື້ເນາະ ເຮົາເຮັດຊ່ວງແລງເນາະ. ເຮົາກໍມາເລີ່ມເນາະ. ຄລິບນີ້ຈະເວົ້າຫຼາຍແດ່ເນາະ ເພາະວ່າຈະເວົ້າໃຫ້ຜູ້ ເພື່ອບໍ່ເຫງົາເນາະ ເພື່ອໃຫ້ເຂົ້າໃຈນຳເນາະ. ເນາະ ເຮົາກໍມາຫັນນັອດອອກເນາະ ນັອດມັນຈະຂະໝຽງເນາະ ມັນໄດ້ເຈຍຫົວເນາະ ຫົວມັນບານເນາະ ໄດ້ເຈຍຫົວມັນອອກເນາະ ເພາະວ່າເຂົາປິ່ນຫົວມັນຂຶ້ນເນາະ. ເຂົາເຮັດຜິດເນາະ ປົກກະຕິມັນຕ້ອງປິ່ນຫົວມັນລົງເນາະ ນີ້ເຂົາປິ່ນຫົວມັນຂຶ້ນເນາະ ມັນກໍໄປຖູກັບອັນນັ້ນເນາະ ຖູກັບອັນ ໂຕຫຍັງເຂົາຮ້ອງ ປົງມັນຫັ້ນນະເນາະ ປົງ ອັນ ແມ່ນຫຍັງວະ ເຜົາເນາະ ເຜົາລົດເນາະ ມັນກໍໄປຖູກັບເຜົາລົດເນາະ ມັນກໍເຮັດໃຫ້ຫົວມັນບານເນາະ. ເຮົາຕ້ອງເຈຍຕົວທີ່ມັນບານອອກເນາະ ແລ້ວເຮົາກໍຈັ່ງຫັນໄດ້ເນາະ. ຢອດນ້ຳມັນໃສ່ເນາະ ເພື່ອໃຫ້ມັນຫຼໍ່ລື່ນເນາະ ມັນຂະໝຽງຫັ້ນແຫຼະເນາະ. ນີ້ນະ ປົກກະຕິເຮົາຕ້ອງປິ່ນທາງອັນນັອດນີ້ລົງລຸ່ມເນາະ ເອົາທາງສະດືຂຶ້ນເທິງເນາະ ແຕ່ເຂົາໄປປິ່ນຂຶ້ນອັນນີ້ເນາະ ກໍບໍ່ເຂົ້າໃຈເຂົາຄືກັນເນາະ ເປັນຫຍັງຄືເຮັດນີ້ເນາະ ແປກປະຫຼາດດີເນາະ. ເຄາະອອກເນາະ ເຄາະອອກເນາະ ພີ່ນ້ອງ ເນ່ຍ ອອກມາແລ້ວເນາະ. ມາເຮັດວຽກສອງຄົນເນາະ ພີ່ນ້ອງເນາະ ເຮັດວຽກສອງຄົນເນາະ ສອງຜົວເມຍເນາະ ເຮັດວຽກເນາະ. ວ່າງໆເຮົາກໍມາເຮັດວຽກ ອັນນີ້ເປັນງານວ່າງເຮົາເນາະ ອັນນີ້ມັນບໍ່ແມ່ນງານປະຈຳເຮົາ ມັນເປັນງານເສີມເນາະ. ນີ້ເນາະ ງັດໆເນາະ ຫັນອອກ ຕົວນີ້ກໍຫັນອອກເນາະ ຫັນອອກຈົນຖອດແໜບໄດ້ເນາະ. ເພື່ອເຮົາຈະຖອດເອົາແຜ່ນແໜບເນາະ ແຜ່ນທີສີ່ເນາະ ເຮົາຈະເອົາໄປເສີມໃສ່ແໜບໃໝ່ເນາະ ເພື່ອໃຫ້ມັນແຂງເນາະ. ໂດຍປົກກະຕິແລ້ວ ແໜບມາດຕະຖານຂອງໂຮງງານມັນ ເຂົາຈະບອກມາວ່າຮັບນ້ຳໜັກໄດ້ສູງສຸດທີ່ 1 ຫາ 2 ໂຕນເນາະ 1 ຫາ 2 ໂຕນເນາະ. ຖ້າເຮົາເສີມໄປອີກແຜ່ນໜຶ່ງ ມັນກໍຊິໄດ້ແບບແຂງຂຶ້ນຫັ້ນແຫຼະເນາະ ແຂງຂຶ້ນ ມັນກໍຈະໄດ້ນ້ຳໜັກຫຼາຍຂຶ້ນເນາະ ບໍ່ຮູ້ວ່າຊິຫຼາຍສ່ຳໃດເນາະ ເພາະວ່າແຜ່ນເກົ່ານີ້ມັນກະບາງໆ ມັນບໍ່ໄດ້ໜາເນາະ ມັນໃຊ້ງານດົນແລ້ວເນາະ. ບັດນີ້ເຮົາເສີມຂຶ້ນເນາະ ມັນກໍແນ່ນອນຈະຮັບນ້ຳໜັກເພີ່ມຂຶ້ນ ແຕ່ວ່າຕ້ອງຍອມຮັບເນາະ ໃນຄວາມແຂງກະດ້າງຂອງມັນກໍຈະຕ້ອງເພີ່ມຂຶ້ນນຳເນາະ ເພີ່ມຂຶ້ນໄປຕາມກັນເນາະ. ເນາະ ຖ້າເຮົາເດີມໆມັນກໍຈະນິ້ມນະ ແລ້ວຖ້າເຮົາເສີມມັນກໍຈະແຂງເນາະ ແຕ່ມັນຮັບນ້ຳໜັກຫຼາຍຂຶ້ນເນາະ. ແອດມິນເລືອກເອົາທີ່ວ່າຮັບນ້ຳໜັກໄດ້ຫຼາຍຂຶ້ນເນາະ ເພາະວ່າເວລາເຮົາບັນທຸກຂອງມັນຈັ່ງຄ່ອຍບໍ່ຄຸງເນາະ ອັນປົງລໍ້ ຊຸມລໍ້ເນາະ ມັນຈັ່ງບໍ່ຄຸງກັບຕີນມັນເນາະ ມັນຈັ່ງບໍ່ເຮັດໃຫ້ຢາງເສຍຫາຍເນາະ ເພາະວ່າລາບລະເນາະ ຢາງເສຍຫາຍເນາະ. ໃຜຢາກແຕ່ງດັດຕອກດັດເຕ້ຍເນາະ ຕາມໃຈເລີຍເນາະ ແອດມິນວ່າມັນບໍ່ດີເນາະ ສຳລັບແອດມິນແລ້ວເນາະ ຕາມຕົວເອງເນາະ ເພາະວ່າເຮົາໄປບັນທຸກເຄື່ອງເນາະ ບັນທຸກເຄື່ອງ ບັດນີ້ຄັນເຮົາໄປເຮັດແຕ່ງເຕ້ຍແຕ່ງຈໍກັບປົງລໍ້ ຈໍກັບຕີນມັນນະເນາະ ມັນກໍເຮັດໃຫ້ຄຸງເນາະ ເວລາເຮົາໃສ່ເຄື່ອງໜັກແລ້ວ ເຮົາເບິ່ງມັນກໍບໍ່ຄຸງເນາະ ແຕ່ວ່າເວລາເຮົາຂີ່ໄປໂຕນຂຸມມັນຄຸງເນາະ ເຮົາບໍ່ເຫັນເນາະ ເຮົາບໍ່ເຫັນ ບັດນີ້ເພື່ອເຮົາເຫັນຢາງເຮົາໄປເບິດລະເນາະ ຫ້ຽນເບິດລະເນາະ ມັນຖູເນາະ. ອັນນີ້ເຮົາມາແທກເບິ່ງເນາະ ມັນຈະ ແຜ່ນໂຕນີ້ມັນຈະຄຸງກັບເຫຼັກໂຕນີ້ເນາະ ເຫຼັກໂຕຄໍນີ້ເນາະ. ແໜບເກົ່າມັນບໍ່ມີເຫຼັກຄໍລະ ມີຢູ່ ແຕ່ມັນກໍມີແບບມັນຢູ່ໄກເນາະ ອັນໂຕນີ້ມັນຢູ່ໃກ້ເນາະ ມັນຕ່າງກັນເນາະ ກໍເລີຍໄດ້ຕັດອອກນີ້ເນາະ ບໍ່ໃຫ້ມັນຄຸງກັບໂຕເຫຼັກຄໍເນາະ ຕັດອອກໜ້ອຍດຽວເນາະ ຕັດອອກເນາະ ຕັດຖິ້ມໄປເລີຍເນາະ ເພື່ອບໍ່ໃຫ້ມັນຄຸງກັບເຫຼັກຄໍນະເນາະ ເຫຼັກລັອກຄໍນີ້ເນາະ ລັອກແໜບນະເນາະ. ຖ້າໃຫ້ດີແທ້ຕ້ອງສີ່ຮູເນາະ ສີ່ຮູເພື່ອໃຫ້ມັນກັດເນາະ ມັນຈະກັດເນາະ ຖ້າວ່າເຮົາໃສ່ແໜບແບບແໜບຕິດກັບແໜບເນາະ ມັນຈະກັດເນາະ. ຖ້າໃຫ້ດີແລ້ວຕ້ອງສີ່ຮູນຳປາຍນີ້ເນາະ ເນາະ ດອນເຮົາເຈຍເນາະ ຕ້ອງມີສີ່ຮູ ແລ້ວເອົາລູກຢາງໃສ່ເນາະ ມັນຈະມີລູກຢາງແຜ່ນແໜບເນາະ ນີ້ລູກຢາງແບບນີ້ເນາະ ມາສີ່ຮູໃສ່ເນາະ. ແຕ່ວ່າຕອນນີ້ເຮົາກຳລັງສັ່ງຊື້ມາຢູ່ເນາະ ຕອນເຮົາໃສ່ໄປກ່ອນເນາະ ລອງກ່ອນເນາະ ແລ້ວຊື້ມາແລ້ວຈັ່ງຊິຖອດອອກມາໃສ່ເນາະ ຖອດອອກມາໃສ່ອີກເນາະ ຖອດບໍ່ຍາກເນາະ ຖອດເຂົ້າເນາະ ບໍ່ຍາກເນາະ ເນາະ. ນີ້ ເພາະວ່າເຮົາໃສ່ລູກຢາງມັນຈະດີເນາະ ມັນຈະດີ ມັນຈະບໍ່ກັດເນາະ ບໍ່ກັດແຜ່ນເທິງເນາະ ເນາະ ເວລາມັນຫ້ຽນເຮົາກໍປ່ຽນໄດ້ເນາະ ລູກຢາງນະ ມັນມີຂາຍເນາະ ບໍ່ແພງເນາະ ອັນລະເທົ່າໃດ ອັນລະ 2-3 ພັນກີບເນາະ ໃສ່ເພື່ອບໍ່ກັດແໜບ ມັນຄຸ້ມເນາະເຈົ້າເນາະ. ຖ້າຊື້ຢູ່ລາວນີ້ບໍ່ຮູ້ແຫຼະ ເຂົາຊິຂາຍກັນເທົ່າໃດເນາະ ແອດມິນສັ່ງມາແຕ່ຕ່າງປະເທດເນາະ ມັນກໍຈະຂາຍອັນ ແພງວະເນາະ 30-40,000 ກໍບໍ່ຮູ້ແຫຼະເນາະ ມັນບໍ່ແພງປານນັ້ນດອກເນາະ ມັນປະມານ 10,000 ນີ້ໄປເນາະ ຄັນແພງກະເນາະ ວ່າຈະໄປຂາຍແພງປານນັ້ນເນາະ. ລູກຢາງ ຢາງຮອງແຜ່ນແນບເນາະ ເຂົາຮ້ອງເນາະ ກັນສຽງ ກັນການສຽດສີເນາະ ຈະໃສ່ຢູ່ປາຍແຫຼະ ມັນຈະເຈາະຮູໃສ່ເນາະ. ລັກສະນະການເຈາະຮູເນາະ ມັນຈະເຈາະເນາະ ມັນຈະມີຮູດອກ ຄືເຮົາເບິ່ງຢູ່ແນບໄມ້ ມັນຈະມີຮູເນາະ ປົກກະຕິ ເວລາມັນບາງ ເວລາມັນຫ້ຽນລູກຢາງເນາະ ເຮົາໃຊ້ງານໄປປີໜຶ່ງສອງປີ ມັນກໍຫ້ຽນເນາະ ມັນຫ້ຽນແລ້ວເຮົາກໍຊື້ມາໃສ່ເນາະ ລູກຢາງມັນບໍ່ແພງເນາະ ເຂົາເຈາະຮູໄວ້ຫັ້ນເດເນາະ ມັນກໍມີຮູຫັ້ນເດເນາະ. ເນີ້ຍ ບັດນີ້ເຮົາຈະມາເອົາເຂົ້າເນາະ ເຮົາເຂົ້າຢູ່ລຸ່ມ ຢູ່ອັນນອກມັນຍາກເນາະ ມັນການດີດຕົວຂອງມັນນີ້ ມັນແຮງມັນສູງເນາະ ເຮົາບໍ່ສາມາດບີບແລ້ວເອົານັອດເຂົ້າໄດ້ເນາະ ເຮົາຕ້ອງມາໃຊ້ນີ້ເນາະ ໃຊ້ຄັນຊີລົດນີ້ເນາະ ໃນການກົດລົງເນາະ ກົດລົງເນາະ ກົດລົງແລ້ວໃຫ້ຮູມັນຕົງເນາະ ຖ້າຮູບໍ່ຕົງເຮົາກໍເອົາຂຶ້ນ ກົດໃໝ່ເນາະ ກົດໃໝ່ຈົນກວ່າຮູມັນຈະຕົງເນາະ. ທຳອິດມັນກໍຈະຕົງເນາະ ເວລາມັນດີດຂຶ້ນມັນຈະສະຫຼຽງໄວ້ນີ້ເນາະ ມັນສະຫຼຽງເນາະ ແຕ່ວ່າເຮົາກໍເຮັດໃຫ້ມັນຕົງເນາະ ພະຍາຍາມກົດລົງເນາະ ຫຼືວ່າເຮົາຈະຖອດສະດືແນບກ່ອນກໍໄດ້ເນາະ. ການໃຊ້ສະດືແນບນະ ແມ່ນທາງຫົວມັນຈະຂຶ້ນເທິງເນາະ ທາງອັນນັ້ນມັນຈະຢູ່ລຸ່ມເນາະ ເພື່ອມັນການມ້າງການເສີມມັນແນບມັນຈະງ່າຍເນາະ ມັນຈະແບບນັ້ນເນາະ. ການເຮົາຈະມ້າງຈະເສີມຈະຖອດແຜ່ນແນບເນາະ ມັນຈະງ່າຍເນາະ ເມື່ອເຮົາເອົາຕິດຕັ້ງເຂົ້າໄປໃນແລ້ວເນາະ ເຮົາຕ້ອງຄວນຈະເອົາທາງທີ່ມີກຽວລົງລຸ່ມເນາະ ລຸ່ມແຜ່ນແນບເນາະ ແບບນີ້ແຫຼະເນາະ ຖືກວິທີແລ້ວເນາະ ຕາມເດີມຕາມໂຮງງານເຂົາໃຫ້ມາເນາະ. ນີ້ແຫຼະເນາະ ຈັ່ງວ່າເຮັດເອງເນາະ ເຮັດເອງມັນໝັ້ນໃຈເນາະ ເຮັດເອງມັນໝັ້ນໃຈເນາະ ຈ້າງຄົນອື່ນມັນບໍ່ຄ່ອຍໝັ້ນໃຈເນາະ ເຂົາເຮັດ ຄ່ອນຂ້າງເຮັດແບບແລ້ວມືເນາະ ຄ່ອນຂ້າງເຮັດແລ້ວມືເນາະ ເຂົາບໍ່ຄ່ອຍເຮັດດີໃຫ້ເຮົາເນາະ. ຖ້າຮ້ານໃດວ່າເຮັດດີກະແລ້ວໄປເນາະ ອັນນັ້ນເນາະ ບໍ່ໄດ້ເວົ້າເຖິງທຸກຮ້ານເນາະ ມັນກໍຈະມີ ມັນຂຶ້ນກັບຊ່າງເນາະ ຊ່າງປະຈຳຮ້ານເນາະ ຊ່າງມັກງ່າຍບໍເນາະ ຫຼືວ່າຊ່າງເດົາ ຊ່າງມົ້ວ ຊ່າງຊົ່ວ ຫຼືວ່າຊ່າງດີກໍມີ ບໍ່ອຶດບໍ່ຢາກເນາະ. ສຳລັບແອດມິນແລ້ວເຈີຫຼາຍເນາະ ເຈີຫຼາຍ ເຂົ້າຕົ້ມເນາະ ເຂົ້າຕົ້ມເນາະ ແຕ່ວ່າແຕ່ດີ ດີໆເນາະ. ບາງເທື່ອໃສ່ນັອດຮອດບໍ່ເບິດເນາະ ນັອດມີສີ່ໂຕ ຈັບໃຫ້ເຮົາແຕ່ສອງໂຕລະພໍ ບາງເທື່ອເນາະ ຈະພາວໄປໃສເນາະ. ເຮັດໄປພີ່ນ້ອງ ເຮັດໄປ ຈົ່ມໄປນຳ ເຮັດໄປນຳເນາະພີ່ນ້ອງເນາະ. ອັນນີ້ເປັນງານເຮົາເອງເນາະ ເຮັດໄປກະມ່ວນດີເນາະ. ເອົາຄີມລັອກມາບີບໄວ້ພີ່ນ້ອງເນາະ ບີບໄວ້ ມັນຈະບໍ່ດີດອອກເນາະ ມັນຈະງ່າຍ ນີ້ເນາະ ກໍໄປເນາະ ລຽບຮ້ອຍນະ. ແລ້ວແຕ່ວິທີຂອງບຸກຄົນເລີຍເນາະພີ່ນ້ອງເນາະ ເນາະ ຊິໃຊ້ກົດຫຼືຊິໃຊ້ໜີບເນາະ. ທີ່ຈິງໜີບເອົາຢູ່ນອກກໍໄດ້ເນາະ ແອດມິນລືມຄິດວ່າມັນມີຄີມລັອກເນາະ ໜີບຢູ່ນອກກໍໄດ້ຄືກັນເນາະ. ໃຊ້ແຮງກົດແບບນີ້ກໍໄດ້ເນາະ ໃຊ້ກິກ ໃຊ້ອັນນີ້ເນາະ ຂອງກິກເນາະ ອັນນີ້ເນາະ ແມ່ແຮງເນາະ ເຫຼັກແມ່ແຮງ ກິກຫັ້ນແຫຼະເນາະ ພາສາລາວເຮົາເນາະ. ບໍ່ໄດ້ຊື້ເນາະພີ່ນ້ອງເນາະ ສອງອັນນີ້ມັນແຖມມາກັບລົດພີ່ນ້ອງ ຊື້ລົດແລ້ວມັນກໍໃຫ້ມາເນາະ ຊື້ລົດກະບະກໍໄດ້ອັນໜຶ່ງ ຊື້ລົດອັນນັ້ນ ອັນລົດນ້ອຍນັ້ນກໍໄດ້ອັນໜຶ່ງເນາະ ເຂົາແຖມມາເນາະ ກໍໄດ້ສອງອັນເນາະພີ່ນ້ອງ ບໍ່ໄດ້ຊື້ນີ້ເນາະພີ່ນ້ອງ. ມີແຕ່ຊື້ແຕ່ພວກກະແຈເນາະພີ່ນ້ອງເນາະ ສັ່ງມາພວກກະແຈເນາະ ບໍ່ໄດ້ແພງພີ່ນ້ອງ. ຊຸດບລັອກນີ້ ແອດມິນຊື້ມາໄວ້ປະຈຳເນາະ ມັນຈຳເປັນຕ້ອງມີ ຂອງມັນຕ້ອງມີເນາະ ແນວເຮົາເປັນຊ່າງ ເຮົາກໍບໍ່ແມ່ນຊ່າງແບບມືອາຊີບເນາະ ເຮົາເປັນໄວ້ແປງລົດແປງລາງເຮົາເອງຫັ້ນນະເນາະ ເຮົາກໍຄວນມີກະແຈຕິດເຮືອນໄວ້ເນາະ. ມັນກໍສັ່ງຊຸດບລັອກມານີ້ກໍມີແຕ່ລາຄາມີແຕ່ອັນ 60,000 ເນາະ ໄດ້ຄົບເລີຍເນາະ ຕັ້ງແຕ່ເບີອັນ 8 ຈົນຮອດເບີ 30 ປາຍເນາະ. ແລ້ວກໍກະແຈປາກກໍຄືກັນເນາະພີ່ນ້ອງເນາະ ມີແຕ່ລາຄາກໍມີແຕ່ 60,000 ກີບເນາະ ເນາະ 60,000 ບໍ່ ຫຼື 30,000 ນີ້ມັນຈຳບໍ່ຢາກຈື່ປານໃດເນາະ. ມີ ຄືວ່າມີໂຕໜຶ່ງ 30 ມີໂຕໜຶ່ງເນາະ ມີສອງຢ່າງ ແອດມິນຊື້ເນາະ ມີຊຸດບລັອກກັບຊຸດກະແຈປາກເນາະ. ລາຄາບໍ່ໄດ້ແພງເນາະພີ່ນ້ອງ ຖ້າໄປຊື້ຢູ່ແຖວໃກ້ໆເຮົານີ້ກໍຄືຊິແພງຢູ່ເນາະພີ່ນ້ອງເນາະ. ແນບເນາະ ແນບນີ້ໃຜຢາກໄດ້ເນາະ ແນບລົດກະບະເນາະ L56 ເນາະ ໂຕນີ້ເນາະ ເປັນ L56 ເນາະ ລຸ້ນກະບະໄຮລັກເນາະ ຮີໂຣເນາະ ໂຕໂຍຕ້າໄຮລັກຮີໂຣເນາະ ໂຕນີ້ເນາະ ລຸ້ນກ່ອນໄທເກີເນາະ. ຊ່ວງລ່າງມັນຄ້າຍໆກັບໄທເກີເນາະ ຄັນໄມຕີເອັກຕ່າງໆເນາະ ຢາກຕ່າງໆເນາະ ພວກໂນດກຸ້ງໂນດຫຍັງມັນຢາກຕ່າງໆເນາະ ແຕ່ຄັນເປັນໄທເກີ ເ ຄືກັນເລີຍເນາະ. ອັນພວກໂຕອັນ ແມ່ນຫຍັງມັນ ໂຕປັບສູງຕ່ຳໂຕຂ້າງໜ້ານະເນາະ ແອດມິນຊ່ອງເບິ່ງຊ່ອງລ່າງຄືກັນເນາະ. ເນາະ ໂຕນີ້ກະບະ L56 ເນາະ ຊຸດແໜບໂຕນີ້ສາມາດສັ່ງຊື້ກັບແອດມິນໄດ້ເນາະ ຖ້າວ່າໃຜຢາກໄດ້ເນາະ ສັ່ງມາໃຫ້ເນາະ. ອັນນີ້ເຂົາເຮັດມາຈາກໂຮງງານເລີຍເນາະ ສັ່ງມາຈາກຕ່າງປະເທດເນາະ ໄດ້ສັ່ງເອົາເນາະ. ຄັນບໍ່ສັ່ງເອົາ ມັນແພງ ຊື້ນີ້ມັນແພງ ເຮົາເລີຍໄດ້ສັ່ງເອົາເນາະ ສັ່ງພິເສດເນາະ. ມັນບໍ່ໄດ້ແພງພີ່ນ້ອງເນາະ. ໂຕນີ້ແມ່ນອັນລາຄາຢູ່ທີ່ລ້ານສາມເນາະ ລ້ານສາມເນາະ ຄູ່ໜຶ່ງເນຍພີ່ນ້ອງ. ຖ້າວ່າຢາກໄດ້ໂຕຮັບໜັກຫຼາຍຂຶ້ນເນາະ ໂຕ 10 ມິນເນາະ ມັນກະລາຄາຈະຢູ່ທີ່ລ້ານແປດພີ່ນ້ອງເນາະ. ໃສ່ໄປເຮັດໄປເນາະພີ່ນ້ອງເນາະ. ຕອນນີ້ກໍຈະຊິຄ່ຳໆແລ້ວເນາະ ເຮົາເຮັດໄປຈົນເດິກພຸ້ນແຫຼະເນາະ ບໍ່ໄດ້ແຄຄ່ຳ ບໍ່ໄດ້ແຄມືດເນາະ. ເຮົາວ່າເຮັດໄດ້ກໍເຮັດໄປເລື້ອຍໆເນາະ ຈົນວ່າມັນ ຄິດວ່າ 8 9 ໂມງເນາະ ຖືວ່າມັນເດິກສົມຄວນແລ້ວ ເຮົາກໍພັກຜ່ອນເນາະ ເພາະວ່າມັນນອງນັ້ນເພື່ອນບ້ານເນາະ. ເພາະວ່າເຮັດໄປເນາະ ອັນນີ້ເຮົາກິກຂຶ້ນເນາະ ກິກຂຶ້ນ ເພາະວ່າຕອນນີ້ເຮົາຈະຕຽມເດ້ ຕຽມ ເຮົາຈະຕຽມຖອດແໜບເກົ່າເນາະ ເຮົາຕ້ອງກິກເນາະພີ່ນ້ອງເນາະ ຕ້ອງກິກຂຶ້ນ ກິກຂຶ້ນແລ້ວຕ້ອງໝູນຄັນຊີລົດເນາະ ຕ້ອງຮອງຄັນຊີລົດ ຮອງໄວ້ເນາະພີ່ນ້ອງເນາະ ຕ້ອງຮອງທາງຫຼັງເນາະ ຮອງທາງທ້າຍເນາະ ເອົາໄມ້ມາຮອງເນາະ ໄມ້ທີ່ດີເນາະ ທີ່ວ່າມັນຈະບໍ່ທັບຄໍເຮົາເນາະ. ເຮົາຕ້ອງເຊບຕີ້ຕົວເອງເນາະ ນີ້ຄວາມປອດໄພຂອງເຮົາເອງ ເຮົາຕ້ອງເຮັດໃຫ້ມັນປອດໄພເນາະ. ນີ້ຮອງແບບນີ້ເລີຍພີ່ນ້ອງ ທາງກາງກໍຮອງອີກນີ້ ເອົາຂອນໄມ້ໃສ່ເນາະ ເວລາມັນກະລຶບກຶບກັບລົງມາຍັງຄາທາງກາງນີ້ເນາະພີ່ນ້ອງເນາະ ເຊບຕີ້ເນາະພີ່ນ້ອງເນາະ. ດຽວກິກສອງອັນນີ້ເຮົາຈະຖອດອອກເນາະ ເພາະວ່າເຮົາຈະເອົາໄປໃຊ້ງານເນາະ ແຕ່ວ່າເຮົາຈະຮອງໄວ້ເນາະ ນີ້ຮອງໄມ້ໄວ້ເນາະພີ່ນ້ອງ ຮອງກາງແລ້ວຮອງສົ້ນອີກ ບໍ່ມີໄປໃສເນາະພີ່ນ້ອງເນາະ. ຕີນໜ້າສອງຕີນຫັ້ນຕ້ອງໄປໝູນໄວ້ ບໍ່ໃຫ້ມັນຂະຫຍັບເນາະພີ່ນ້ອງ ເອົາຂີ້ຫີນດິນຈີ່ແມ່ນຫຍັງກໍໄດ້ເນາະ ໄປຮອງໄວ້ເນາະ ບໍ່ໃຫ້ມັນຂະຫຍັບເນາະ. ເນາະ ຖ້າມັນຂະຫຍັບໄດ້ ມັນກໍມີໂອກາດທີ່ເຮັດໃຫ້ລົດເຮົາມັນຕົກຈາກຂອນຮອງໄດ້ເນາະ. ເຮົາຕ້ອງບໍ່ໃຫ້ມັນຂະຫຍັບເນາະພີ່ນ້ອງເນາະ. ຂອນຮອງເຮົາກໍຕ້ອງຮອງດີໆ ນີ້ຮອງສອງຈຸດນີ້ເນາະພີ່ນ້ອງ ຈຸດໜຶ່ງເສຍຫາຍກໍຍັງຈຸດໜຶ່ງເນາະພີ່ນ້ອງ ບໍ່ຕ້ອງຢ້ານເລີຍເນາະ. ຕ້ອງເຮັດດ້ວຍຄວາມປອດໄພເນາະ ເພາະວ່າປ້ອງກັນໂຕເຮົາເອງເນາະ. ນີ້ເຮົາຂັບໄປກໍລົດເລີຍນີ້ເນາະ ຂັບໄປສະບາຍເນາະ ເພາະວ່າເຮົາໝູນຈົນດີແລ້ວເນາະ. ຕີນລົດເຮົາກໍກິກຂຶ້ນໃຫ້ມັນວິດດິນເນາະ ໝູນໄດ້ ຕີນໝູນໄດ້ເນາະ ຕີນໝູນໄດ້ແລ້ວເຮົາກໍເລີ່ມປ່ຽນເລີຍເນາະ. ບໍ່ໄດ້ຍາກເນາະພີ່ນ້ອງເນາະ. ນີ້ເຮົາກໍເລີ່ມໄປຫັນເນາະ ຫັນຕົວນີ້ເລີຍພີ່ນ້ອງ ຫັນຕົວນີ້ເນາະ ນີ້ຫັນອອກນະພີ່ນ້ອງ. ຕົວບລັອກເຮົານີ້ມັນສະບາຍຢູ່ແລ້ວພີ່ນ້ອງ ຕົວນີ້ບລັອກທີ່ເຮົາໃຊ້ນີ້ຄື 19 ເນາະ ນັອດຕົວນີ້ເນາະ ມັນມີ 18 ກັບ 19 ເນາະ ບາງອັນທີ່ເຂົາໃຊ້ 18 ເນາະ ຄັນຕົວເດີມໆມັນຈະເປັນ 19 ເນາະ ຄັນມາໃໝ່ມັນຈະເປັນ 18 ເນາະພີ່ນ້ອງ. ມັນຈັກເດ້ພີ່ນ້ອງ ມັນກໍບໍ່ຮູ້ ເຮົາກໍບໍ່ຮູ້ຄືກັນເນາະ ມັນແຕ່ລະລັອດຄືບໍ່ຄືກັນເນາະ ຄືຢູ່ໃນນີ້ມັນກໍຄົນລະເບື້ອງນີ້ ນັອດຄົນລະເບີເນາະ ເບີພາກພຸ້ນວ່າ 18 ພາກນີ້ວ່າ 19 ເນາະ. ພີ່ນ້ອງ ຫັນອອກໄປເນາະ ບລັອກເຮົາມີຄົບຢູ່ແລ້ວເນາະ ກະແຈບລັອກເຮົາເນາະ ບໍ່ໄດ້ຢ້ານເນາະ 18 19 ເນາະພີ່ນ້ອງ. ຄັນວ່າໃຜບໍ່ມີກະແຈເປັນຊຸດກໍຊື້ໄດ້ເນາະ ບລັອກ 18 19 ເນາະ ຕົວນີ້ເນາະ. ຫັນເນາະ ຫັນທວນ ຫັນປີ້ນກັບເຂັມໂມງເນາະ ແຕ່ວ່າມັນຫັນອອກເນາະ ຄັນຫັນໄປກັບເຂັມໂມງມັນຫັນເຂົ້າເນາະພີ່ນ້ອງ. ຄັນກະແຈນີ້ຊິງ່າຍເນາະພີ່ນ້ອງ ມັນມີປັບຊ້າຍປັບຂວາໄດ້ເນາະ ປັບຊ້າຍແປວ່າຫັນອອກ ປັບຂວາແປວ່າຫັນເຂົ້າເນາະ. ກະແຈຕົວນີ້ມັນຈະງ່າຍເດີເນາະພີ່ນ້ອງ ໃຊ້ດີເນາະ ໃຊ້ງານດີຕົວນີ້ເນາະ. ເຫັນເຂົາໃຊ້ຫຼາຍເນາະພີ່ນ້ອງເນາະ ກະແຈປາກໜ້າຈະບໍ່ໄຫວ ກະແຈປາກເນາະ. ຄັນຊິມາຕັ້ງຫັນກໍຊິຫັນໄດ້ຢູ່ເນາະ ແຕ່ວ່າໜ້າຈະບໍ່ໄຫວ ຄິດວ່າເນາະ ໜ້າຈະເມື່ອຍເນາະ. ນີ້ຕົວນີ້ຫັນແໜ້ນກຶກເລີຍເນາະ ເພາະວ່າມັນບໍ່ເຄີຍມ້າງ ລົດນີ້ມັນບໍ່ເຄີຍມ້າງຫຼາຍປີແລ້ວເນາະ. ນີ້ຂະໜາດອັນແຜ່ນແໜບນີ້ເນາະ ຄັນຄົນຮັກສາດີນີ້ ແໜບມັນຈະນານຫ້ຽນເນາະ. ລູກຢາງ ເຮົາຕ້ອງກວດເຊັກລູກຢາງເນາະ ຄັນລູກຢາງອັນທີ່ວ່າຮອງປາຍແໜບນີ້ເນາະ ອັນປ້ອງກັນການສຽດສີເນາະ ຄັນມັນຫ້ຽນ ເຮົາຕ້ອງຄວນປ່ຽນເນາະ ເຮົາບໍ່ຄວນປະໃຫ້ມັນເຫຼັກກັບເຫຼັກສີກັນເນາະ ເພາະວ່າເຫຼັກກັບເຫຼັກສີກັນ ມັນຈະເກີດການກັດເນາະ ເກີດການກັດ ເກີດການສຽດສີ ມັນຈະເຮັດໃຫ້ແຜ່ນແໜບເຮົາຂາດເນາະ ເຮົາຫ້ຽນ ເຮົາຂາດ ເຮົາບາງໄດ້ເນາະ. ຄັນວ່າເຮົາເຫັນວ່າມັນ ອັນຢາງຮອງມັນບາງເນາະ ເຮົາກໍຄວນປ່ຽນເນາະພີ່ນ້ອງເນາະ. ມັນປ່ຽນຢາງມັນບໍ່ໄດ້ແພງເນາະ 10 20 ພັນເນາະ ຖ້າເຮົາປ່ຽນແຜ່ນແໜບມັນເວົ້າຫຼັກລ້ານນີ້ເນາະ ເຮົາຈະເລືອກເອົາວ່າຫຼັກລ້ານ ຫຼືວ່າເອົາຫຼັກ 10 20 ພັນເນາະພີ່ນ້ອງ. ສ່ວນຫຼາຍຜູ້ທີ່ໃຊ້ລົດບໍ່ໄດ້ຮູ້ເລື່ອງນີ້ເນາະ, ບໍ່ໄດ້ຮູ້ເລື່ອງນີ້ ບໍ່ໄດ້ກວດເຊັກ ບໍ່ໄດ້ສ່ອງເບິ່ງເນາະ. ລູກຢາງມັນຈ່ອຍແລ້ວກໍປະມັນໄປເລີຍເນາະ. ມັນຄວນຈະເຊັກເນາະ ລູກຢາງນີ້ເນາະ, ລູກຢາງອັນໂຕຫູແນບກໍຕ້ອງເຊັກເນາະ, ແລ້ວກໍລູກຢາງປາຍແນບນີ້ກໍຕ້ອງເຊັກເນາະ, ຕ້ອງສ່ອງເບິ່ງເນາະ. ຖ້າເຫັນມັນຈ່ອຍ ເຮົາກໍຕ້ອງປ່ຽນເນາະ. ເຮົາເຂົ້າໄປຮ້ານ ເຂົາກໍບໍ່ໄດ້ບອກເຮົາດອກເນາະ, ເຮົາຕ້ອງສ່ອງເບິ່ງເອງເນາະ, ເຂົາບໍ່ບອກເຮົາເນາະ. ເພາະວ່າຄັນຊິບອກເຮົາປ່ຽນນັ້ນປ່ຽນນີ້ ມັນກໍຄືວ່າເຮົາຊິຄິດວ່າເຂົາຢາກໄດ້ເງິນເຮົາຊັ້ນຊີ້ ເຂົາກໍບໍ່ເວົ້າເນາະ, ແນວມັນບໍ່ຈຳເປັນເນາະ. ຖ້າມັນຂາດມາ ເຂົາຈັ່ງເຂົ້າມາຫາເຂົາ ເຂົາຈັ່ງໄດ້ເງິນຫຼາຍເນາະ. ອັນນີ້ເວົ້າຫຼິ້ນເນາະ, ບໍ່ມີໃຜຄິດແນວນັ້ນດອກເນາະ. ແຕ່ວ່າເຂົາບໍ່ຄ່ອຍເວົ້າເນາະ ເພາະວ່າມັນຄິດວ່າມັນບໍ່ເປັນຫຍັງດອກຫັ້ນແຫຼະເນາະ, ຄິດງ່າຍຫັ້ນແຫຼະເນາະ. ລູກຢາງຢູ່ນີ້ ຈຸດນີ້ເນາະ, ຈຸດນີ້ເຮົາກໍຕ້ອງໄດ້ເບິ່ງນີ້ ຈຸດນີ້ເນາະ. ເອົາໃຫ້ສາມຈຸດເລີຍເນາະ, ສາມຈຸດເລີຍເນາະ. ມັນຄວນເຊັກແຫຼະເນາະ, ລູກຢາງຫູແນບ ລູກຢາງກັນສຽດສີຂອງແຜ່ນແນບເນາະ, ມັນກໍຄວນເຊັກເນາະພີ່ນ້ອງ ເພື່ອບໍ່ໃຫ້ການກັດກ່ອນທີ່ແຜ່ນແນບເນາະ. ເພາະວ່າລູກຢາງມັນຈະປ້ອງກັນການສຽດສີ ແລ້ວມັນຈະບໍ່ເຮັດໃຫ້ແນບເຮົາມີສຽງດັງອີກເນາະ, ອີດອາດ ອີດອາດ ອີດອາດ. ມັນເກີດ ຄັນມີສຽງດັງອີດອາດ ອີດອາດ ແປວ່າແນບເຮົາມັນມີການສຽດສີເນາະພີ່ນ້ອງ, ໃຫ້ສັງເກດເນາະ. ຕ້ອງມີຈຸດໃດຈຸດໜຶ່ງທີ່ມັນມີການສຽດສີເນາະ ມັນຈັ່ງຮ້ອງເນາະ. ຫັນໄປພີ່ນ້ອງເນາະ, ອັນນີ້ມັນເປັນການຣີມູຟເນາະ, ກໍຣີມູຟໄປຕາມນັ້ນແຫຼະເນາະ, ເຫັນນັອດຕົວໃດກໍຣີມູຟອອກເນາະ. ແລ້ວກໍຕ້ອງຈຳໄວ້ເນາະ, ແລ້ວກໍຄັນຄືຖ່າຍວິດີໂອແບບນີ້ມັນບໍ່ຢ້ານຢູ່ແລ້ວເນາະ, ເບິ່ງຕາມວິດີໂອກໍໄດ້ ຄັນວ່າລືມເນາະ. ແອດມິນບໍ່ລືມດອກ ແອດມິນເນາະ. ມັນກໍມີນັອດນ້ອຍໆເນາະ, ມັນບໍ່ຄືນັອດຢູ່ໃນຈັກເນາະ, ອັນນີ້ນັອດມັນຢູ່ນອກ, ນັອດມັນນ້ອຍເນາະ ສ່ຳນີ້ເນາະ, ມີໜຶ່ງ ສອງ ສາມ ມີ 10 ຈຸດເນາະ, 10 ກວ່າຈຸດນີ້ ມັນບໍ່ຫຼາຍເນາະ. ເນາະ ມີນັອດເຜົາ ນັອດນີ້ ແລ້ວກໍນັອດຫູແນບນີ້ເນາະ, ມັນບໍ່ຫຼາຍ ມັນຈຳໄດ້ຢູ່ເນາະ. ຖ້າບໍ່ຈຳບໍ່ໄດ້ກໍຖ່າຍໄວ້ເນາະ ພີ່ນ້ອງ, ຄັນວ່າເຮັດເອງເນາະ ເຮົາຈຳບໍ່ໄດ້ ເຮົາຢ້ານຈຳບໍ່ໄດ້ ເຮົາຖ່າຍໄວ້ກໍໄດ້ເນາະ. ຕອນນີ້ກໍກຳລັງຫັນນັອດອັນນັ້ນເນາະພີ່ນ້ອງ, ຫັນນັອດໂຕ ນັອດຈັບເຜົານີ້ ໂຕນີ້ເນາະພີ່ນ້ອງເນາະ. ມັນຕ້ອງໄດ້ອັນ ເຮົາຮ້ອງດີເຮົາບໍ່ຢ້ານເນາະ, ຫັນໃດກໍໄດ້ເນາະ. ຫັນໄປເນາະ ມັນຈະຜືດເນາະ, ນັອດເຂົ້າໃໝ່ເນາະ, ເຮົາຕ້ອງເອົານ້ຳມັນມາຢອດເນາະ, ຖ້າມັນຜືດມັນບໍ່ອອກເນາະ, ນ້ຳມັນຢອດເນາະ. ຖ້າວ່າບາງຄົນມັນຫັນບໍ່ອອກອີ່ຫຼີ ມັນໄດ້ຕັດເດ້ເນາະ, ໄດ້ຕັດແລ້ວໄດ້ຊື້ໂຕນີ້ມາໃໝ່ເນາະ, ຊື້ອັນໂຕລັອກ ອັນລັອກເຜົານີ້ເນາະ, ລັອກເຜົາກັບແນບນີ້ເນາະ, ໂຕເຫຼັກໂຕຢູນີ້ເນາະ, ມັນມີຂາຍເນາະພີ່ນ້ອງ. ແຕ່ມັນກໍຊິແພງຢູ່ແຫຼະເນາະພີ່ນ້ອງ, ໂຕໜຶ່ງກໍຊິແພງເດ້ ຄິດວ່າເນາະ, ຄູ່ໜຶ່ງກໍຊິແພງຫັ້ນນະເນາະ. ເຮົາກໍຄັນຫັນໄດ້ກໍຫັນໄປເນາະ, ເອົານ້ຳມັນຢອດໃສ່ມັນຫັນອອກໄດ້ຢູ່ແລ້ວເນາະ. ນ້ຳມັນຢອດໃສ່ ຖ້າວ່າອັນມີພວກສະເປຄອນແທັກມີຫຍັງກໍສີດໃສ່ກໍໄດ້ເນາະ, ມັນເຮັດໃຫ້ສະໜິມຫຼຸດ ແລ້ວມັນກໍຫັນງ່າຍຄືກັນເນາະ, ເປັນຄອນແທັກເນາະ, ເປັນສະເປອັນສີດສະໜິມເນາະ. ນ້ຳມັນເຄື່ອງເຮົາກໍໄດ້ເນາະ, ໃສ່ໄວ້ເນາະ, ຢອດໃສ່ ມັນກໍອອກຄືກັນເນາະ. ນ້ຳມັນເຄື່ອງ ນ້ຳມັນຈັກ ນ້ຳມັນໃສໆ ກໍໄດ້ຄືກັນເນາະ. ນີ້ມັນໃສໆ ແລ້ວໄດ້ໃສ່ນ້ຳມັນຄືກັນເນາະ. ຖ້າມັນອອກບໍ່ໄດ້ ມັນຕ້ອງໄດ້ຕັດ ໄດ້ຕັດ ມັນໄດ້ຊື້ໃໝ່ເນາະ. ອັນນີ້ແອດມິນບໍ່ໄດ້ຕັດເນາະ. ນີ້ຍັງດີເນາະ, ຍັງດີຢູ່ເນາະ, ບໍ່ຈ່ອຍບໍ່ຫຍັງເນາະ, ກໍຍັງດີ ຍັງໃຊ້ງານໄດ້ເນາະ. ໄຂອອກໄປເນາະ, ໄຂໄປ ສົກອັນນີ້ມັນບໍ່ດີດເນາະພີ່ນ້ອງເນາະ, ສົກອັນນີ້ມັນເປັນສົກແບບຕຶງໆ ຊື່ໆເນາະ, ແບບມັນມີຄວາມໜຽວຊື່ໆ, ມັນບໍ່ໄດ້ເປັນສົກດີດເນາະ. ໂຕນີ້ເນາະ ເຮົາຈະຫັນໂຕສົກອອກກ່ອນ ຫຼືບໍ່ຫັນກໍໄດ້ເນາະ. ສົກນີ້ມັນສາມາດຍູ້ຂຶ້ນຍູ້ລົງໄດ້ ສົກນະ. ສົກລົດນີ້ເນາະ, ສົກທາງທ້າຍນີ້ເນາະ, ມັນເປັນສົກໜຽວຊື່ໆ ແບບມັນບໍ່ໄດ້ແມ່ນເປັນສົກດີດເນາະ, ສົກໜຽວຊື່ໆ. ມັນສາມາດຍູ້ຂຶ້ນຍູ້ລົງໄດ້ເນາະ, ແຕ່ມັນລົງຂຶ້ນຊ້າເນາະ, ເພື່ອປ້ອງກັນເວລາເຮົາຕົກຂຸມເນາະ, ເຮົາຕົກຂຸມມັນຈະມີຄວາມໜຽວຂອງມັນນີ້ເນາະ, ມັນຈະເຮັດໃຫ້ອັນຄ່ອຍໆຕົກລົງໄປເນາະ, ແລ້ວເວລາຂຶ້ນມັນກໍຄ່ອຍໆຂຶ້ນເນາະ. ມັນເຮັດບໍ່ໃຫ້ລົດມັນສັ່ນສະເທືອນແຮງເນາະ. ລູກຢາງເນາະ ມັນມີລູກຢາງສົກ ລູກຢາງສົກນີ້ກໍຄວນເຊັກຄືກັນເນາະ. ຄັນວ່າລູກຢາງສົກຈ່ອຍ ເຮົາກໍຄວນຫາຊື້ລູກຢາງມາໃສ່ເນາະ. ລູກຢາງນີ້ມີຂາຍເນາະ ມີຂາຍເນາະ ມີຂາຍທົ່ວໄປເນາະ. ຖ້າບໍ່ມີເຮົາກໍສັ່ງຈາກໄທໄດ້ເນາະ ຈາກໄທ ຫຼື ຈາກຈີນໄດ້ເນາະ. ລູກຢາງສົກເນາະ ມີເນາະ ບໍ່ອຶດເນາະ. ຢູ່ລາວນີ້ກໍມີຫັ້ນແຫຼະເນາະ ແຕ່ບາງຮ້ານມັນກໍບໍ່ຄ່ອຍມີແດ່ເນາະ. ມັນກໍມີນຳ ໜ້າຈະມີມັ້ງເນາະ ບໍ່ເຄີຍຖາມຈັກເທື່ອເນາະ. ແມ່ນມັກຊື້ເຄື່ອງອອນລາຍ ບໍ່ໄດ້ມັກຊື້ເຄື່ອງອອຟລາຍເນາະ. ນີ້ເນາະ ອັນນີ້ເນາະ ເຮົາກໍຖອດອອກເນາະ. ນີ້ເຮົາກໍຈິກຂຶ້ນໄປເນາະ ເພື່ອເຮົາຈິກຂຶ້ນແມ່ນຫຍັງເນາະ ເພື່ອມັນຖອດງ່າຍເນາະ. ໄປຕີປຶ້ງໆປັງໆນັ້ນ ບໍ່ຮູ້ຕິເນາະ ຈັ່ງຕີນັ້ນເນາະ ມັນກໍເລີຍເຮັດໃຫ້ເສຍກຽວເສຍຫຍັງເນາະ. ແຕ່ເຮົາຈິກຂຶ້ນຈິກລົງເນາະ ໃຫ້ມັນຖືກຈັງຫວະ ມັນຊິອອກງ່າຍໆເນາະ ຖອດອອກງ່າຍໆເນາະ ບໍ່ຕ້ອງໄດ້ໃຊ້ຄ້ອນຕີທຸບເປັນຫຍັງດອກເນາະ. ຖ້າມັນຖືກຈັງຫວະມັນເນາະ ມັນອອກງ່າຍໆເລີຍ ອັນໂຕອັນຫູແໜບນີ້ເນາະ ບໍ່ໄດ້ອັນເອົາຄ້ອນຕີເຄາະດອກເນາະ ມັນຈະເຮັດໃຫ້ອັນນັອດເສຍເນາະ ກຽວນັອດເສຍເນາະ. ເຮົາຈິກຂຶ້ນໄປໄດ້ຈັງຫວະມັນອອກເນາະ ຖ້າມັນຂຶ້ນຫຼາຍກໍຈິກລົງຈັ່ງຊີ້ແຫຼະເນາະ. ເຮົາໃຊ້ຈິກແຫຼະເປັນໂຕຍູ້ຂຶ້ນຍູ້ລົງເນາະ. ອັນຄັນຊິເອົາແຮງເຮົາມັນບໍ່ໄຫວ ມັນໜັກເນາະ ອັນໜັກອີ່ຫຼີເດ້ເນາະ. ອັນນີ້ພວກແໜບນີ້ ມີແຕ່ແຜ່ນແໜບຈັ່ງຊີ້ ໜັກບັກໜັກເນາະ. ມັນ 20-30 ໂລພຸ້ນບໍເນາະ ໜັກອີ່ຫຼີເນາະ. ແລ້ວຕີນລົດອີກເນາະ ກໍໜັກເລີຍເນາະ. ແຕ່ເຮົາມີຈິກນີ້ບໍ່ໄດ້ຢ້ານເນາະ ເຮົາຫັນຈິກຂຶ້ນຫັນລົງ ຫັນຂຶ້ນຫັນລົງເນາະ ສະບາຍເນາະ ບໍ່ໄດ້ໃຊ້ແຮງເລີຍເນາະ. ພຽງແຕ່ເຮົາໃຊ້ສະໝອງໜ້ອຍໜຶ່ງເນາະ ໃນການເຮັດໃດໃຫ້ມັນສະດວກສະບາຍ ເຮົາກໍເຮັດແຫຼະເນາະ. ນັ້ນແຫຼະເນາະ ມັນກະເຮັດແນວໃດຄິດວ່າສະບາຍກໍເຮັດເນາະ. ໃຜມີວິທີທີ່ດີກວ່ານີ້ກໍເຮັດເນາະ. ມັນກໍມີວິທີສ່ຳນີ້ແຫຼະເນາະ. ອັນຢູ່ເດີ່ນເຮືອນນີ້ຊິບໍ່ມີອັນອຸປະກອນຫຍັງຫຼາຍດອກເນາະ ກໍມີແຕ່ເທົ່ານີ້ເນາະ. ແນວຊ່ວຍເຮົາເນາະ ແນວຊ່ວຍທົນແຮງເຮົາເນາະ ວ່າຊັ້ນຊະເນາະ. ຕົວໃດມັນທົນແຮງເຮົາໄດ້ ເຮົາກໍເອົາມາໃສ່ເນາະ. ນີ້ຄືຕົວນີ້ເລີຍນີ້ເນາະ ເຮົາກໍນີ້ເອົາຈິກນີ້ມາງັດນີ້ແບບນີ້ເນາະ. ມັນກະເບົາເຮົາເນາະ ເຮົາຈະເອົາມືຍ່ອງຍົກ ເຮົາຢູ່ບ່ອນແຄບອີກເນາະ ຍົກຍາກເນາະ. ຍົກຍາກ ແລ້ວກໍມັນໜັກອີກເນາະ. ເຮົາໃຊ້ຕົວອັນນັ້ນໝູນຂຶ້ນໝູນລົງນີ້ສະບາຍເນາະ. ອັນນີ້ມັນຈະແກະຍາກສ່ວນນັ້ນ ເພາະວ່າຂອງມັນບໍ່ໄດ້ແກະດົນ ມັນເຂົ້າສະໜິມເນາະ. ເຮົາຕ້ອງໄດ້ເຕາະໆເຕີະໆໜ້ອຍໜຶ່ງເນາະ. ເຮົາບໍ່ແມ່ນທຸບແຮງໆດອກເນາະ ເຮົາກໍຄ້ອນໆສັ້ນໆນີ້ແຫຼະເນາະ. ແລ້ວກໍເຄາະໆ ເຄາະຄ່ອຍໆ ເຄາະ ຢ່າເຄາະທາງກຽວເດີເນາະ ລະວັງຢ່າເຄາະກຽວນັອດເນາະ. ອັນຕະລາຍເນາະ ຄັນເຄາະກຽວນັອດ ນັອດມັນຈະບານ ກຽວມັນຈະບານ ມັນຈະຫັນບໍ່ໄດ້ເນາະ. ເນາະ ນີ້ລູກຢາງສຸກລູກຢາງເຂົ້າເນາະ. ອັນນີ້ເປັນລູກຢາງເລີຍເນາະ ລູກຢາງຫູແໜບ ອັນນີ້ລູກຢາງກັນການສຽດສີເລີຍເນາະ. ຄັນລູກຢາງໂຕນີ້ຈ່ອຍກໍໄດ້ຊື້ມາໃສ່ໃໝ່ເນາະ. ລູກຢາງໂຕນີ້ບໍ່ແພງເນາະ ເນາະ ດີກວ່າເຮົາປະໃຫ້ແໜບເຮົາຂາດເລີຍເນາະ. ລູກຢາງໂຕນີ້ຈ່ອຍ ເຮົາກໍໄດ້ຊື້ມາໃສ່ນີ້ເນາະ. ວິທີສຸບນີ້ ສຸບງ່າຍໆເລີຍເນາະ. ສຸບແນວໃດກໍສຸບ ສຸບເຂົ້າໄປໂລດເນາະ. ສຸບບໍ່ໄດ້ວ່າສຸບບໍ່ຖືກເນາະ ຄັນສຸບໄດ້ວ່າສຸບຖືກເນາະ. ນີ້ເນາະ ສຸບເຂົ້າໄປເນາະ. ສະຫຼັກໂຕນີ້ແຫຼະເນາະ ມັນຢາກຝືດເນາະ. ນີ້ເຂົ້າງ່າຍໆເລີຍໂຕນີ້ເນາະ. ເຂົ້າໄປແລ້ວກໍລັອກນັອດ ມີນັອດສອງໂຕຢູ່ຫັ້ນເນາະ. ແລ້ວກໍລັອກນັອດທາງນີ້ ແລ້ວກໍຍົກທາງນີ້ຂຶ້ນເນາະ. ຈັບນັອດທາງນັ້ນກ່ອນ ໃຫ້ແລ້ວກ່ອນເນາະ. ເອົາກະແລັດໃສ່ເນາະ ເອົາກະແລັດໃສ່ເນາະ. ຖ້າເຮົາໄດ້ມ້າງແບບນີ້ ເຮົາກໍມີກະແລັດ ເຮົາກໍເອົາກະແລັດໃສ່ເນາະ ເພາະວ່າໃຫ້ມັນກັນສະໜິມເນາະ. ກະແລັດມັນກັນສະໜິມ ມັນມີນ້ຳມັນ ມັນກໍກັນບໍ່ໃຫ້ກຽວມັນເກີດສະໜິມເນາະ. ໃສ່ເຂົ້າໄປເນາະ ໃຫ້ມັນຫັນມ່ອນ ໃຫ້ມັນປ້ອງກັນສະໜິມໃຫ້ເຮົາເນາະ. ມັນກໍບໍ່ແມ່ນປ້ອງກັນແບບອີພັອກຊີດອກເນາະ ກໍປ້ອງກັນແບບໃນລະດັບໃດໜຶ່ງນີ້ນະເນາະ. ເນາະ ມັນມີນ້ຳມັນ ສະໜິມມັນກໍບໍ່ກັດປານໃດເນາະ ມັນກໍບໍ່ເກີດອັນຂີ້ໝ້ຽງຂີ້ຫຍັງເນາະ. ຫັນເຂົ້າໄປເນາະ ຫັນພໍແໜ້ນມືຢ່າໆເນາະ ໂຕນີ້ເນາະ ບໍ່ໄດ້ຫັນຈົນນັອດຂາດເດ້ເນາະ ຫັນພໍແໜ້ນມືເນາະ ໂຕນີ້ນະ. ພີນັອດໂຕລັອກເພິ່ນແມ່ນໂຕນີ້ ມັນລັອກນີ້ເນາະ ມັນຕິດລັອກເຂົ້າໄປແລ້ວ ມັນມີອອກຢູ່ແລ້ວເນາະ ໂຕນີ້ມັນບໍ່ຖອນໄປທາງຫຼັງແລ້ວ ມັນແລ້ວແລ້ວເນາະ. ນີ້ລັອກເຂົ້າໄປເນາະ ແລ້ວບາດນີ້ເນາະ ທາງນີ້ເນາະ ແຜ່ນແໜບມັນກໍຈະຕິງໄດ້ ເພາະວ່າມັນມີບູດນີ້ເນາະ ອັນບູດຫູແໜບເນາະ ມັນເປັນຢາງເນາະ ມັນຕິງໄດ້ຢູ່ແລ້ວເນາະ. ຕົວນີ້ມັນເລື່ອງປົກກະຕິ ມັນຕິ່ງຂຶ້ນຕິ່ງລົງໄດ້ເນາະ ເຮົາຈະຫາແໜ້ນອັນໃດມັນກໍຕິ່ງໄດ້ເນາະ. ອັນບໍ່ຄືລົດລຸ້ນໃໝ່ໆ ລົດລຸ້ນໃໝ່ມັນມີອັນ ບໍ່ແມ່ນມີບີບໍ່ເນາະ ມີບີຫູແໜບບໍ່ເນາະ ກໍບໍ່ຮູ້ເນາະ. ລົດລຸ້ນເກົ່າໆບໍ່ມີເນາະ ຈະເປັນແບບນີ້ ມີແຕ່ບູດ ໃສ່ແຕ່ບູດເນາະ. ອັນນີ້ເຮົາກໍກິກຂຶ້ນເນາະ ອັນນີ້ເນາະ ເພາະວ່າເຮົາຈະຍົກຂຶ້ນບໍ່ໄຫວເນາະ ມັນໜັກເນາະ. ນີ້ແອດມິນໃຊ້ແຕ່ອັນກິກເນາະ ສ່ວນຫຼາຍເຮັດວຽກເນາະ ບໍ່ໄດ້ໃຊ້ອັນແຮງເນາະ ບໍ່ໄດ້ໃຊ້ແຮງເຮົາເນາະ ເພາະວ່າບໍ່ໄຫວເນາະ. ແອດມິນເປັນຄົນນ້ອຍໆ ຈ່ອຍໆ ຊະເນາະ ມັນໄປຍົກອັນນີ້ ຍົກຕາຕີມັນກໍບໍ່ຂຶ້ນເນາະ. ນີ້ເນາະ ນີ້ກໍເຮັດວຽກຜູ້ດຽວເນາະ ເຮັດວຽກກັບເມຍຫັ້ນແຫຼະເນາະ ສອງຄົນ ແຕ່ວ່າເມຍກໍໄປໆ ມາໆ ເນາະ ບໍ່ໄດ້ຢູ່ ໄປ ເພິ່ນກໍມີວຽກເພິ່ນເນາະ ເຮົາກໍດົນໆ ລາວກໍມາເບິ່ງເນາະ ມາສ່ອງເບິ່ງນຳເນາະ. ມີໃດໃຫ້ລາວຈັບຊ່ວຍ ລາວກໍຮ້ອງເຮົາ ຮ້ອງລາວເນາະ ເຮົາມີແນວຈັບຊ່ວຍກໍ ເຮົາກໍເຮັດໄປເນາະ. ນີ້ ຊຸບນີ້ໃສ່ເນາະ ນີ້ ຄັນຍັງບໍ່ເຖິງ ເຮົາກໍກິກຂຶ້ນ ນີ້ ໃຫ້ມັນເຖິງໄລຍະ ແລ້ວກໍຊຸບເຂົ້າງ່າຍໆ ເລີຍ ຕົວນີ້ເນາະ ບໍ່ໄດ້ເຕາະ ບໍ່ໄດ້ເຕີຫຍັງເນາະ. ນີ້ບູດເທິງໆ ເຮົາຕ້ອງໃສ່ບູດເກົ່າເນາະ ເພາະວ່ານີ້ບູດເຂົາໃຫ້ມາແຕ່ ມີແຕ່ບູດຫູແໜບຕົວລຸ່ມເນາະ. ບູດເກົ່າກໍຍັງດີ ຍັງເຕັມຢູ່ເນາະ ຖ້າມັນຈ່ອຍມັນຫ້ຽນ ເຮົາຈັ່ງປ່ຽນເນາະ ຖ້າມັນບໍ່ໄດ້ຈ່ອຍມັນຫ້ຽນກໍບໍ່ປ່ຽນກໍໄດ້ເນາະ. ບູດຢູ່ແໜບຕົວນັ້ນກໍຍັງດີເນາະ ເຂົາຫາກໍປ່ຽນນະ ເບິ່ງບູດນີ້ເນາະ ແຕ່ວ່າລູກຢາງກັນສຽດສີ ເຂົາບໍ່ປ່ຽນດອກ ເຂົາປ່ຽນແຕ່ບູດຫູແໜບເນາະ. ມັນຕ້ອງໄດ້ປ່ຽນລູກຢາງຫູແໜບນຳ ລູກຢາງອັນກັນສຽດສີຂອງແຜ່ນແໜບນຳເນາະ. ນີ້ເຮົາຈະເຈາະຮູໃສ່ບ່ອນນີ້ເນາະ ມື້ໜ້າແອດມິນຈະພາມາເຈາະຮູໃສ່ບ່ອນນີ້ເນາະ. ນີ້ຕົວໃໝ່ມັນຈະມີລູກຢາງທຸກແຜ່ນເລີຍນີ້ເນາະ. ຖ້າມັນບາງເຮົາສາມາດຊື້ມາໃສ່ໄດ້ ລູກຢາງມັນບໍ່ແພງເນາະ. ຕອນນີ້ເຮົາກຳລັງງັດເນາະ ງັດໄປທາງໜ້າເນາະ ເພື່ອໃຫ້ມັນເຂົ້າອັນສະດືແໜບເນາະ ສະດືແໜບມັນບໍ່ຢາກເຂົ້າເນາະ ມັນບໍ່ເຊິ່ງເນາະ ມັນບໍ່ເຊິ່ງ ແລ້ວກະນີ້ງັດໄປງັດມານີ້ກໍບໍ່ເຂົ້າຈັກເທື່ອເນາະ ເພາະວ່າມັນເຊິ່ງແລ້ວນີ້ ເຊິ່ງແລ້ວກໍຍັງບໍ່ເຂົ້າ ສ່ອງເບິ່ງ ຕາມສ່ອງເບິ່ງນີ້ເນາະ ເພາະວ່າມັນ ຮູມັນເຂົາເຈາະຢູ່ໃນຫັ້ນມັນນ້ອຍເນາະ ແລ້ວຮູທີ່ນຳແຜ່ນ ນຳຕົວມາໃໝ່ນີ້ເນາະ ມັນລະ ນັອດມັນຈະໃຫຍ່ກວ່າໜ້ອຍໜຶ່ງເນາະ ເຮົາຕ້ອງໄດ້ເອົາ ຕ້ອງໄດ້ຫັນນັອດອອກມາເພື່ອ ຕ້ອງໄດ້ເຈຍນີ້ເນາະ ໄດ້ເຈຍຫົວມັນໜ້ອຍໜຶ່ງເນາະ ແລ້ວຈັ່ງມາຂັນໃໝ່ເນາະ. ນີ້ມັນບໍ່ເຂົ້າເນາະ ກໍຄືເຂົ້າຮູແລ້ວ ແຕ່ວ່າມັນບໍ່ເຂົ້າແຈບເນາະ ເພາະວ່າມັນ ຮູມັນນ້ອຍເນາະ ແລະໂຕຫົວນັອດນີ້ມັນໃຫຍ່ເນາະ ໃຫຍ່ໜ້ອຍດຽວເນາະ ເຮົາໄດ້ໄປເຈຍໜ້ອຍດຽວເນາະ ເຮົາບໍ່ເຈຍຫຼາຍເນາະ ມັນເປັນຫຼ່ຽມເນາະ ໂຕເດີມໆມັນເປັນຫຼ່ຽມ ມັນກໍແປກດີເນາະ ເພາະວ່າອັນ ຮູມັນບໍ່ແມ່ນມາດຕະຖານນະ ເປັນຮູທີ່ວ່າແຜ່ນເຂົາເຈົ້າໂມ່ຈອດໃສ່ໃໝ່ເດ້ເນາະ ມັນກໍຕ້ອງໄດ້ເຈຍເນາະ ເຈຍໃຫ້ເຂົ້າກັບຮູເຂົາເຈົ້າຫັ້ນເນາະ. ເນາະ ເຮັດໃດກໍບໍ່ເຂົ້າເນາະ ເຮັດໃດກໍບໍ່ເຂົ້າເນາະ ຈະຕ້ອງໄດ້ມ້າງລົງມາ ໃນກໍລະນີນີ້ຕ້ອງໄດ້ມ້າງລົງມາເນາະ ຕ້ອງໄດ້ມ້າງລົງມາແຫຼະເນາະ ນີ້ບໍ່ເຂົ້າເນາະ ເຮັດໃດກໍບໍ່ເຂົ້າ. ແອດມິນເວົ້າໄດ້ແນວໃດເນາະ ອັນແນວເຮັດຜ່ານມາ ອັນນີ້ເປັນວິດີໂອໃນການເວົ້າອະທິບາຍໄວໆໃຫ້ເບິ່ງເນາະ ກໍຄືແອດມິນເຮັດມາແລ້ວເນາະ ຈຶ່ງໄດ້ມາເວົ້ານຳຫຼັງ ມັນກໍ ເຮົາກໍຮູ້ກ່ອນລ່ວງໜ້າເນາະ ບາງຢ່າງນີ້ເນາະ ນີ້ໄດ້ມ້າງເນາະ ໄດ້ບໍ່ເຂົ້າເນາະ ຍອມເນາະ ນີ້ຈັ່ງໃດກໍບໍ່ເຂົ້າ ຈັ່ງໃດວະ ຈັ່ງໃດວະ ເຮັດຈັ່ງໃດ ມັນເປັນຫຍັງຄືບໍ່ເຂົ້າ ຄາຂີ້ດິນບໍ່ ຄາຫຍັງ ຮະ ຄາຂີ້ດິນບໍ່ ມັນເປັນຈັ່ງໃດ ໂອ້ຍ ກຸມເຮັດເປັນຫຼາຍນາທີເລີຍເນາະ ໂຕນີ້ຍາວເລີຍ ເປັນຫຼາຍນາທີເລີຍ ເຄາະເຕາະແນວໃດກໍບໍ່ເຂົ້າເນາະ. ບັດເບື້ອງນັ້ນບັດເຂົ້າເນາະ ບັດເບື້ອງອັນ ເບື້ອງຊ້າຍເນາະ ເບື້ອງຂວາບໍ່ເຂົ້າເນາະ ເພາະວ່າຮູນີ້ມັນບໍ່ແມ່ນຮູເດີມເນາະ ມັນເປັນຮູເຂົາຈອດໃສ່ໃໝ່ເນາະ ອັນນີ້ແຜ່ນໂຕລຸ່ມອັນນີ້ເນາະ ເຂົາຢາກໃຫ້ປົງມັນສູງຂຶ້ນບໍ່ ຫຼືວ່າແນວໃດ ເຂົາຢາກໃຫ້ເພົາລົດນີ້ສູງຂຶ້ນເດ້ເນາະ ເຂົາຈັ່ງຈອດແບບນີ້ເນາະ. ແຕ່ວ່າມັນສູງຂຶ້ນກໍແມ່ນຢູ່ ແຕ່ວ່າໂຕນັ້ນມັນຈະເຮັດໃຫ້ລົດເຮົາ ເຮືອນລົດເຮົາຕ່ຳລົງແດ່ເນາະ ແຕ່ມັນກໍມີວິທີຢູ່ ຄັນຈະໃຫ້ລົດຕ່ຳ ເຮືອນລົດເຮົາສູງເນາະ ມີຫຼາຍວິທີເນາະ ເຮົາບໍ່ຕ້ອງເສີມທາງລຸ່ມກໍໄດ້ ເຮົາໄປອັນຍົກກະບະຂຶ້ນກໍໄດ້ເນາະ ກະບະມັນມີບ່ອນໂຕຮອງມັນຢູ່ເນາະ ຍົກໂຕຮອງຂຶ້ນກໍໄດ້ເນາະ. ເນາະ ບໍ່ຈຳເປັນຕ້ອງວ່າໄປເສີມອັນຮູດອກຮູແໜ້ໄປຈັ່ງເນາະ ຄືເຮົາເຫັນເນາະ ຍົກລົງພຸ້ນກໍໄດ້ເນາະ ຍົກຢູ່ເທິງກະບະພຸ້ນກໍໄດ້ ຫ້ອງບູດເພີ່ມເນາະ. ນີ້ ອັນນີ້ກໍມັນກໍເຂົ້າຮຽບຮ້ອຍເນາະ ເຂົ້າຮຽບຮ້ອຍ ບໍ່ໄດ້ເຈຍແລ້ວເນາະ ຈັ່ງໄດ້ເຂົ້າເນາະ ເຈຍໜ້ອຍດຽວເນາະ ເອົາໄປ ໝາກເອົາໄປເຈຍແລ້ວເນາະ ແຕ່ຕັດອອກ ແຕ່ບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍຕອນນັ້ນ ເພາະວ່າມັນຄືວ່າມັນຊິຍາວເກີນເນາະ. ເຮົາໄດ້ບອກແລ້ວໄປເຈຍເນາະ ຖ້າມັນບໍ່ເຂົ້າກໍໄດ້ໄປເຈຍແຫຼະເນາະ. ປົກກະຕິມັນກະຈະເຂົ້າເນາະ ຕາມເດີມໆແລ້ວມັນຈະເຂົ້າແລ້ວ ມັນຈະມາດຕະຖານມັນພໍດີຢູ່ແລ້ວເນາະ ມັນເຂົ້າຢູ່ແລ້ວເນາະ ແຕ່ອັນນີ້ມັນບໍ່ແມ່ນເດີມເນາະ ມັນກໍເລີຍບໍ່ເຂົ້າເນາະ. ພາກນັ້ນມັນເຂົ້າ ແຕ່ພາກນີ້ບໍ່ເຂົ້າເນາະ. ຄັບໆໜ້ອຍໜຶ່ງພາກນັ້ນເນາະ ແຕ່ເຂົ້າເນາະ ແຕ່ພາກນີ້ມັນບໍ່ເຂົ້າເນາະ. ນີ້ ຕອນນີ້ເຂົ້າແລ້ວເນາະ ເຂົ້າແລ້ວເນາະ ໄປເຈຍໜ້ອຍໜຶ່ງມາແລ້ວ ເຂົ້າແລ້ວເນາະ. ກ່ອນຈະເຈຍໄດ້ມັນຕ້ອງໄດ້ຖອດສະດືແໜບເດ້ເນາະ ຕ້ອງໄດ້ຍົກສະດືແໜບ ແບບເຮົາຖອດສະດືແໜບຂຶ້ນໜ້ອຍໜຶ່ງເນາະ ເພາະວ່າໄປເຈຍຖືກແຜ່ນແໜບ ແຜ່ນແໜບເສຍຫາຍເດ້ເນາະ. ຖ້າໃຜບໍ່ຮູ້ແລ້ວໄປເຈຍຄາອັນແຜ່ນແໜບບໍ່ໄດ້ເນາະ ແຜ່ນແໜບມັນຈະເສຍຫາຍເນາະ. ອັນແຜ່ນເຈຍຕອນທີ່ຕັດຖືກແຜ່ນແໜບເນາະ ເຮັດໃຫ້ຄ່າເຄຂອງແຜ່ນແໜບຫຼຸດລົງເນາະ. ຄ່າເຄມັນຄ່າຫຍັງເນາະ? ຄ່າເຄມັນອັດຕາການຮຸດຍືດເນາະ ຢູ່ໃນວິຊາຟີຊິກເນາະ ມັນຈະມີເນາະ ອັດຕາການຮຸດຍືດຂອງສະປຣິງເນາະ ຫຼືວ່າເຫຼັກເນາະ. ນີ້ເນາະ ຮຽບຮ້ອຍເນາະ ຫັນເຂົ້າຮຽບຮ້ອຍແລ້ວເນາະ ຫັນເຂົ້າໄປ ຫັນເຂົ້າໄປ ຫັນວົນວຽນເຂົ້າໄປເນາະ ຫັນໄປໂຕລະເລັກໂຕລະນ້ອຍເນາະ ບໍ່ໄດ້ຫັນແໜ້ນບາດດຽວເນາະ ເຮົາກໍຫັນໂຕນີ້ ຫັນຂຶ້ນໄປໜ້ອຍໜຶ່ງ ແລ້ວກໍຫັນໂຕນັ້ນ ຫັນສັບໆໄປຕະຫຼອດເນາະ ຫັນຍ້າຍໄປຕະຫຼອດເນາະ ເພື່ອໃຫ້ມັນຂຶ້ນສະເໝີເນາະ ໃຫ້ມັນຂຶ້ນສະເໝີກັນເນາະ ວິທີຫັນຂອງມັນເນາະ. ເນາະ ແລ້ວເຮົາກໍກົດນີ້ລົງ ແລ້ວມາກິກຕຳແໜ່ງນີ້ເນາະ ເພື່ອໃຫ້ມັນຍູ້ເນາະ ໃຫ້ມັນຍູ້ແຜ່ນແໜບຂຶ້ນເນາະ ໃຫ້ມັນຍູ້ບໍ່ໃຫ້ມັນໂຄ້ງຫຼາຍເນາະ ມັນກໍເຮັດໃຫ້ແໜບມັນແຈບເນາະ ແຈບແລ້ວເຮົາກໍຈະຫັນເຂົ້າງ່າຍເນາະ ເຮົາຫັນມ້ອນລົງເນາະ ເນາະ ຖ້າເຮົາເອົາກິກມາກິກຂຶ້ນໃນຈຸດນີ້ເນາະ ມັນກໍເຮັດໃຫ້ແຜ່ນແໜບມັນແຈບຂຶ້ນເນາະ ເນາະ ກໍຈະຫັນງ່າຍເນາະ ເພາະວ່າມັນມີການເດ້ງລົງມາ ມັນກໍມີການດັນເນາະ ດັນ ມີຄວາມຫ່າງເນາະ ເຮົາກໍຈະຫັນບໍ່ແຈບຈັກເທື່ອເນາະ. ຫັນໄປເລື້ອຍໆເນາະ ຫັນໄປເລື້ອຍໆເນາະ. ວິດີໂອຈະໄປໄວໆເນາະ ໄປຊ້າບໍ່ໄວເນາະ ວິດີໂອນີ້ຫຼາຍຊົ່ວໂມງອີ່ຫຼີເນາະ ມັນຫຼາຍມື້ເນາະ ສາມມື້ເນາະ ເຮົາມາເຮັດມາເປັນວິດີໂອ 42 ນາທີເນາະ ກໍຖືວ່າມັນສັ້ນກະທັດລັດເນາະ ມັນຕ້ອງເບິ່ງໂດຍຄວາມເລັວນະ. ຖ້າໃຜຢາກເບິ່ງຊ້າໆເນາະ ໃຫ້ປັບຢູ່ໃນຢູທູບເນາະ ມັນຈະມີເນາະ ໃນອັນຢູທູບຢູ່ໃນບ່ອນເບື້ອງຂວາເນາະ ມັນຈະມີບ່ອນປັບເນາະ ປັບຫຼຸດລົງເນາະ ຄວາມເລັວຫຼຸດລົງເນາະ 0.5 ຫຼືວ່າຫຍັງກໍໄດ້ເນາະ ມັນກໍຈະເບິ່ງ ມັນກໍຊິຊ້າເນາະ ເນາະ ຖ້າໃຜຢາກເບິ່ງຊ້າເນາະ ຖ້າໃຜຢາກເບິ່ງບໍ່ທັນ ເບິ່ງນັ້ນກໍລິ້ວຄືນໄດ້ເນາະ ເປັນວິດີໂອເນາະ ສາມາດກົດລິ້ວຄືນໄດ້ເນາະ ໃຜເບິ່ງບໍ່ທັນເບິ່ງ ໃຜຢາກເບິ່ງຈຸດໃດເນາະ ກໍບໍ່ໄດ້ມີຫຍັງຫຼາຍເນາະ ພຽງແຕ່ເຮົາຕ້ອງຊື້ອຸປະກອນ ຊື້ແໜບມາເນາະ ການຊື້ແໜບເນາະ ຕ້ອງໄດ້ແທກຂະໜາດແໜບເນາະ ແທກຮູແໜບເນາະ ວ່າມັນຢູ່ທາງໜ້າຈັກເຊັນ ຢູ່ທາງຫຼັງຈັກເຊັນ ແນວໃດແນວໃດເນາະ ເຂົາຈຶ່ງຊິຜະລິດແໜບອອກມາໃຫ້ຖືກເນາະ ຕາມສະເປັກເຮົາເນາະ. ຖ້າເຮົາຈະສັ່ງຊື້ຕາມລຸ້ນມາເລີຍເນາະ ກໍບໍ່ຮູ້ວ່າຈະຖືກຫຼືບໍ່ຖືກເນາະ ນີ້ກໍບໍ່ຮູ້ເນາະ ມັນມີຫຼາຍລຸ້ນເຫຼືອເກີນ ລົດນີ້ກໍເນາະ ບໍ່ຄືກັນໄດ໋ເນາະ ຮູມັນຕ່າງກັນເນາະ ແຕ່ລະຈຸດ ແຕ່ລະຈຸດຫັ້ນນະເນາະ ມັນແບບບາງລຸ້ນບັດຮູຢູ່ກາງ ບາງລຸ້ນບັດຮູຍື່ນໄປທາງໜ້າ ຈັ່ງຊີ້ນະ ເນາະ ມັນເປັນນັ້ນເນາະ ຍື່ນໜ້າຈັກເຊັນ ຈັ່ງຊີ້ເນາະ ໂຄ້ງໆເດເທົ່າໃດ ຈັ່ງຊີ້ເນາະ ໂອ້ ມັນຕ້ອງໄດ້ໃຫ້ໃກ້ຄຽງທີ່ສຸດເນາະ ເພື່ອເຮົາຈະບໍ່ໄດ້ມາດັດແປງກັກດັງເນາະ ສະເພາະກັກດັງເຮົາມັນຈະຍາວໂພດ ຫຼື ສັ້ນໂພດນີ້ເນາະ ຈະໄດ້ຕໍ່ກັກດັງ ຫຼື ໄດ້ຕັດກັກດັງແດ່ເນາະ ງານມັນຈະລາມໄປເປັນງານທີສອງໄດ໋ເນາະ. ຕີນລົດມັນກໍຈະຍ້າຍໄດ໋ເນາະ ຖ້າວ່າເຮົາຮູແໜບມັນບໍ່ຖືກຈຸດເນາະ ສະດືແໜບບໍ່ຖືກຈຸດ ຮູນັອດມັນແນ່ນອນມັນຈະຍ້າຍເນາະ ຕີນລົດມັນກໍຈະຍ້າຍເນາະ ຕີນລົດຍ້າຍແລ້ວເປັນຈັ່ງໃດເນາະ ປົງລົດມັນກໍບໍ່ຖືກເດ້ ປົງລົດບໍ່ຖືກແນວໃດເນາະ ໂອ້ ຊິບຫາຍເລີຍ. ເນາະ. ແມ່ນແຕ່ຄວາມໂຄ້ງມັນຕ່າງກັນ ມັນຍັງເຮັດໃຫ້ຕ່າງເນາະ. ອັນນີ້ໜຽບທີ່ແອດມິນສັ່ງມານີ້ເນາະ ຄວາມໂຄ້ງ ອັດຕາໂຄ້ງຂອງມັນເນາະ. ຕົວນີ້ເປັນລຸ້ນໂຕໂຍຕ້າເນາະ L56 ເນາະ L56 ເນາະ ຕົວນີ້ເນາະ. ເບິ່ງຈາກເຮືອລົດມັນຈະມີເນາະ ຢູ່ເລກຂອງມັນ ເລກຖັງລົດເນາະ ມັນຈະມີເນາະ. ອັນນີ້ເປັນວ່າ L56 ເນາະ L56 ກໍຄືໂຕໂຍຕ້າໄຮລັກຮີໂຣເນາະ ຕົວນີ້ເນາະ ມັນກະມີເດ້ເນາະ ນີ້ ຢູ່ໃນອັນນັ້ນເນາະ. ແໜບ ມັນໄດ້ສັ່ງກໍຕ້ອງໄດ້ແທກຂ້າງແໜ ສັ່ງເນາະ. ຕົວນີ້ມັນກໍຈະຫຍັບທາງໜ້າໜ້ອຍໜຶ່ງນີ້ເນາະ. ຮຸ່ນຖືກທຸກຢ່າງເນາະ ຄືກັນເປະເນາະ ແຕ່ວ່າອັດຕາໂຄ້ງຂອງມັນຕ່າງ ມັນກໍເຮັດໃຫ້ຕຳແໜ່ງມັນຕ່າງໄດ້ຄືກັນເນາະ. ແຕ່ຕ່າງບໍ່ຫຼາຍເນາະ ອັດຕາໂຄ້ງຕ່າງ ມັນຕ່າງບໍ່ຫຼາຍເນາະ ບໍ່ຄືຮູນັອດຕ່າງເນາະ. ໄດ້ຢູ່ເນາະ ໃຊ້ໄດ້ຢູ່ເນາະ. ໃຊ້ໄດ້ເນາະ. ນີ້ລອງຢຽບເບິ່ງເນາະ ລອງຂຶ້ນໄປ ຂໍໂທດເນາະ ລອງໄປໂຍມເບິ່ງເນາະ ໂຍມເນາະ. ນີ້ໃຫ້ເມຍໄປໂຍມເບິ່ງດູເນາະ ຊິເບິ່ງ ຊິແນມເບິ່ງນີ້. ໂອເຄ ໄດ້ເນາະ ໃຊ້ໄດ້ເນາະ. ແຕ່ຮູ້ສຶກແຂງໆເນາະ ເພາະວ່າແໜບໜາເຫຼືອເກີນເນາະ ຍັງເສີມເຂົ້າໄປອີກເນາະ ໄດ້ສອງໂຕນ ສາມໂຕນເນາະ ສອງໂຕນສະບາຍເນາະ. ຕັກຊາຍໃສ່ເຕັມນີ້ເນາະ ກໍໄດ້ເນາະ ບໍ່ຈຳບາດນີ້ເນາະ ເພາະວ່າຢາກໃຈຮ້າຍມັນເນາະ ຕອນກ່ອນໃຊ້ເຄື່ອງຫຼາຍແລ້ວກໍແຮງຈຳເນາະ. ຊື້ລົດເກົ່າເຂົ້າມາເນາະ ມາສ້ອມມັນກໍຈັ່ງຊີ້ແຫຼະເນາະ ເອົາໄປເຮັດເຕຍເຮັດຫຍັງມາເນາະ ມັນມາຄຸງເນາະ ຄຸງເຮືອລົດເນາະ ເສຍເບິດເນາະ ຢາງເນາະ. ລົດແຕ່ງເຮັດແໜບອ່ອນ ຫຼືວ່າເຮັດຍົກຕ່ຳເນາະ ເຮັດເຕຍເນາະ ມັນຈະບໍ່ສາມາດບັນທຸກເຄື່ອງໄດ້ຫຼາຍເນາະ. ນີ້ເຮົາມາລອງເນາະ ມາລອງເນາະ ລອງ ນີ້ເຂົ້າເກຍບໍ່ໄດ້ເນາະ ເຈີບັນຫາແລ້ວເນາະ ກໍຄືຕອນນີ້ເນາະ ເຂົ້າເກຍບໍ່ໄດ້ເນາະ ມັນເປັນນຳຫຍັງເນາະ. ນີ້ເນາະ ອັນນີ້ຈະ ນີ້ໄປລອງເບິ່ງເນາະ ໄດ້ຢູ່ເນາະ. ນີ້ມັນກະແບບນອງໆກາດໆເນາະ ນີ້ມັນຮູ້ແລ້ວເນາະ ເປັນນຳກັກດັງເນາະ ຕົວນີ້ເນາະ ກັກດັງມັນດັນໄປທາງໜ້າໂພດເນາະ ຄືອັດຕາໂຄ້ງຂອງແໜບນີ້ເຮັດໃຫ້ກັກດັງນີ້ດັນໄປທາງໜ້າຫຼາຍເນາະ ເຮັດໃຫ້ເຮົາຕ້ອງໄດ້ປັບນັອດຢູ່ກັກດັງເນາະ. ດຽວຄລິບຕໍ່ໄປຈະມາບອກວິທີແກ້ໄຂເນາະ.